ສະບາຍດີ ມື້ນີ້ກະມາພົບກັນອີກຄັ້ງເນາະ ພົບກັບການຣີວິວກ້ອງເວັກເຕີອອບຕິກ ໂຕນີ້ເຮົາຫາກັນນຳມາຄັ້ງທຳອິດເດີ ເພາະວ່າເຫັນຫຼາຍຄົນເຂົາເຈົ້າຖາມເນາະ. ໂຕນີ້ຈະເປັນເວັກເຕີອອບຕິກເນາະ ກ້ອງ ເຂົາເຈົ້າວ່າ Hugo 4-16x44 GT ໂຕນີ້ຈະແມ່ນໂຕມີໄຟ ມີໄຟເດີ ລຸ້ນນີ້ລຸ້ນມີໄຟຈ້ຳຢູ່ເຄິ່ງກາງສີແດງໆນີ້ ເປັນຂອງເວັກເຕີ ກ້ອງຄຸນນະພາບ ໂຕນີ້ກັນນ້ຳກັນກະແທກເດີເຈົ້າ. ກ້ອງຈະເປັນຈັ່ງຊີ້ ຕາມກໍເບິ່ງນີ້ກໍມີຈຸດແດງ ຈຸດແດງໆຢູ່ເຄິ່ງກາງໄຟມັນເນາະ. ກ້ອງມັນກໍຊິມີຂາຈັບເນາະ ຂາຈັບເບິ່ງດູເປັນນັອດຫຍັງ ອໍ ຂາຈັບເປັນນັອດຄູ່ເນາະ ເປັນນັອດຄູ່ເນາະ ຂາຈັບ ໄດ້ຂາຈັບ ອັນນີ້ຜ້າເຊັດເລນ ອັນນີ້ຄູ່ມືມັນ ໂຕນີ້ທໍ່ບັງແສງ ກະແຈເນາະ ປະມານນີ້. ກ້ອງນີ້ກໍໜ້າຈະແມ່ນຊູມແມ່ນ 4 ຫາ 16 ເທົ່າເນາະ ໜ້າເລນ ໂອ້ ໃຫຍ່ເນາະ ໜ້າເລນ 44 ນິ້ວ 44 ມິນເຈົ້າ ບໍ່ແມ່ນນິ້ວ 44 ມິນເດີ ຄັນແມ່ນ 44 ນິ້ວໃຫຍ່ ອັນນີ້ 44 ມິນ ໜ້າເລນ 44 ມິນ ທໍ່ 25 ເດີ. ມັນຂຽນວ່າທໍ່ ຂາຈັບກ້ອງ 25.4 ມິນ ປະມານນີ້. ໂຕນີ້ກໍໜ້າຈະແມ່ນໂຕປັບລາມັນ ປັບຕ່ຳສຸດໜ້າຈະປະມານ 10 ລານີ້ແຫຼະ. ຈັກໜ້ອຍຊິໄປເບິ່ງ ໂຕນີ້ປັບສູງຕ່ຳ ຊ້າຍຂວາ ໂຕນີ້ຍັງແມ່ນຊູມ ປັບຊູມມັນ 4 ເຖິງ 16 4 ຫາ 16 ເທົ່າ. ໂຕນີ້ໄຟ ປິດເປີດໄຟ ປັບໄຟເນາະ. ລອງຈັບເບິ່ງຕົວຈິງດູ. ກະດົກ ກະດົກ ສວຍງາມ ຄັກ ຢຽດ ຄັກ. ໂອ້ ຄັກອີ່ຫຼີ. ໄປຊ້າຍໄປຂວາ ໂຕນີ້ ສູງຕ່ຳໂຕນີ້ ປັບລາໂຕນີ້ ປັບລາມັນວ່າຈັ່ງໃດ ປັບລານີ້ 500 ລາ ສູງສຸດ 500 ລາ ຈົນຮອດອິນຟິນິຕີເນາະ ມັນຂຽນໃສ່ນີ້. ຕ່ຳສຸດໜ້າຈະແມ່ນ 50 ຂຽນໃສ່ນີ້. ອັນນີ້ປິດເປີດໄຟ ໄຟເສັ້ນເລັ່ງມັນ. ອັນນີ້ກໍເວັກເຕີນີ້ບໍ່ເຄີຍມາຣີວິວຈັກເທື່ອເນາະ ອັນນີ້ເປັນຄັ້ງທຳອິດທີ່ມາຣີວິວເວັກເຕີເນາະ ຮູ້ສຶກວ່າປະທັບໃຈຫຼາຍ ແບບວ່ານຽນຂາດຂະໜາດເລີຍ ງາມ. ສົມກັບຄຸນນະພາບລາຄາມັນ. ລາຄາເຮົາຂາຍຖືກກວ່າບ່ອນອື່ນແນ່ນອນ. ກຽມພົບໄດ້ ກັນນ້ຳກັນກະແທກ. ຕໍ່ໄປເຮົາຊິໄປເບິ່ງເສັ້ນເລັງມັນ. ມານີ້ ເສັ້ນເລັງໂຄດງາມເລີຍ ມີແດງໆຢູ່ຫັ້ນ. ເອົາເປັນວ່າມີຈ້ຳເມັດຢູ່ເຄິ່ງກາງເນາະ ລຸ້ນນີ້ເນາະ ຍິງຄືຊິງ່າຍ ເຫັນບໍ່? ຄັກສຸດ ຜູ້ໃດໄດ້ໄປບໍ່ຜິດຫວັງແນ່ນອນ. ບໍ່ ໂອເຄ ອັນນັ້ນກໍແມ່ນເສັ້ນເລັງເນາະ ອັນນັ້ນກໍແມ່ນເສັ້ນເລັງ ເສັ້ນເລັງຂອງ Vector Optic C-16x44 GT ເນາະ ໂຕທີ່ມີໄຟ. ກໍປະມານນີ້ ສວຍງາມ ເງົາ. ຈົບເທົ່ານີ້ເນາະ ການຣີວິວ. ຂໍຂອບໃຈ ຜູ້ໃດສົນໃຈກໍທັກຫາເດີ ລຸ້ນນີ້ດີແນ່ນອນ. ຄອມເມັນ ກົດໄລ ກົດແຊ ເພື່ອບໍ່ພາດສິນຄ້າໃໝ່ໆ ທີ່ເຮົາຈະນຳເຂົ້າທຸກເດືອນ ເກືອບທຸກເດືອນເລີຍ ເຮົານຳເຂົ້າສິນຄ້າ ຂາຍໝົດແລ້ວກໍນຳເຂົ້າ ຂາຍໝົດກໍເອົາມາ ຂາຍໝົດກໍເອົາມາເນາະ. ໂອເຄ ຂອບໃຈຫຼາຍ.